ເຍຕິກຕັອກ ມາເຍຢູທູບ ເຍຕິກຕັອກ. ເບິ່ງຕິກຕັອກນະ. ເຊມົງແຕ່ບໍ່ເປີດເດີ ເຊມົງແຕ່ບໍ່ເປີດເດີ. ອໍ ອ້າຍເພັດຕ້ອງໄດ້ຖາມນ້ອງເພິ່ນວ່າຈັກໂມງຊິລົງອຳ. ໂອ້ ອອງໄມ້ບໍ່ເປີດເດີ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນແລງທຸກຄົນເອີຍນະ. ຕອນນີ້ກໍເວລາ 15 ໂມງກັບ 9 ນາທີທຸກຄົນເອີຍ. ຕອນນີ້ອ້າຍເພັດກໍໄດ້ຕື່ນຈາກນອນ ພັກຜ່ອນທຸກຄົນເອີຍນະ. ໄດ້ຍິນສຽງເພງຢູ່ບ້ານໂຄກທຸກຄົນເອີຍນະ ວ່າຊິໄປຖ່າຍງານດອງໃຫ້ທຸກຄົນໄດ້ເບິ່ງ ແຕ່ວ່າຄາວຽກຢູ່ເຮືອນກໍເລີຍບໍ່ໄດ້ໄປຖ່າຍໃຫ້ທຸກຄົນນະ. ຕອນນີ້ຢູ່ບ້ານກໍອ້າຍເພັດຈະໄດ້ພາທຸກຄົນໄປຮັບຊົມວິຖີຊີວິດຢູ່ບ້ານນີ້ແຫຼະທຸກຄົນເອີຍນະ ວ່າເຂົາເຈົ້າຈະໃຊ້ຊີວິດແບບໃດນະທຸກຄົນ ຢູ່ບ້ານນະ ໃນຊ່ວງລະດູແລ້ງຢູ່ນີ້ທຸກຄົນເອີຍ. ຂ້າງຫຼັງນັ້ນຄືສາວໆກຳລັງຫຼິ້ນເຟສຫຼິ້ນຫຍັງ ເບິ່ງຕິກຕັອກ ເບິ່ງຫຍັງນະທຸກຄົນ ເພາະວ່າຈຸດນີ້ເປັນຈຸດສັນຍານອິນເຕີເນັດ ອ້າຍເພັດໄດ້ນັ່ງຢູ່ນີ້ທຸກຄົນ ສັນຍານ 4G ຢູ່ນີ້ນະ. ນີ້ແຫຼະ ເຂົາເຈົ້າໄດ້ນັ່ງຫຼິ້ນສຳລັບຜູ້ສາວແຫຼະທຸກຄົນເອີຍ. ທາງນີ້ນະ ເຂົາຕິກຕໍ່ທາງນີ້. ຍັງເລັ່ງບໍ່? ເລັ່ງນະ. ຍັງເລັ່ງບໍ່? ຍັງຊິຄິດ. ໂອ້ ອ້າຍເພິ່ນກໍມານັ່ງຫຼິ້ນໂທລະສັບຈຸດນີ້ນະທຸກຄົນນະ. ສັນຍານແຮງທຸກຄົນເອີຍ ສັນຍານປະມານສອງສາມຂີດນີ້ແຫຼະນະ ແຕ່ວ່າກໍພໍຈະຫຼິ້ນໄດ້ ພໍຈະຫຼິ້ນໄດ້ເດ້ທຸກຄົນເອີຍ. ເຂົາເຈົ້າກໍ ໂອເຄ ຕ້ອງໄດ້ຖາມກໍຖາມດ້ວຍພາສາໂອເຄນະທຸກຄົນເນາະ. ມັນເປັນບ່ອນເຂົາເຈົ້າພັກຜ່ອນນະ. ອັນນີ້ເດັກນ້ອຍເຂົາເຈົ້າເຕະກ່ອນ ສຳລັບຜູ້ໃຫຍ່ເຂົາເຈົ້າກໍພັກຜ່ອນກ່ອນນະທຸກຄົນ. ມາຮອດ 4-5 ໂມງເຂົາເຈົ້າຈຶ່ງລົງມາເຕະ ເຕະ ເຂົາເຈົ້າເຕະລົງເງິນນີ້ແຫຼະນະ. ຄົນຈະເບິ່ງແຖວນີ້ຫຼາຍເດ້ ເຂົາເຈົ້າມາຢູ່ເບິ່ງແຖວນີ້ແຫຼະ. ທຸກຄົນເອີຍ ນີ້ລະວິຖີຊີວິດນະ ວິຖີຊີວິດຍາມຕອນແລງໃນໝູ່ບ້ານທຸກຄົນເອີຍ. ນີ້ແມ່ນຮົ້ວ ເຂົາຈະອ້ອມດ້ວຍໄມ້ໄຜ່ນີ້ແຫຼະ ຮົ້ວນະ ຮົ້ວຈະອ້ອມດ້ວຍໄມ້ໄຜ່ທຸກຄົນ. ໄກ່ພູງາມແຮງ ໄກ່ພູງາມແຮງທຸກຄົນເອີຍ. ໂອ້ ເພິ່ນກໍມອດວ່າແຊດບໍ່? ມອດແມ່ບໍ່? ມຸນເຍຢູທູບເວເຮີ ໄມ່ຖ່າຍອັນ ໄມ່ຖ່າຍອັນອອດຕັງເກ ໂດນໄຄເດ້ຖ່າຍອັນ. ທາງນີ້ເຂົາຕັດຜົມນະ ຕັດຜົມໃຫ້ກັນ. ແມວ ແມວ ເດີ ເດີ. ມາເບິ່ງອີກຈຸດນີ້ທຸກຄົນ ເຂົາເຈົ້າໄດ້ເວົ້າອີ່ຫຍັງແດ່. ຢຽບຟືນເຂົາເຈົ້າ. ໄປຊ່ອຍດອງເຂົ້າບໍ່? ແນະ ກອງກະແກັດໆ ຈະຖ່າຍແນະ ກອງກະປືດໆ ເອົາ ແນະ ກອງ ໂທລະສັບ ເອົາ ແຊວຢູ່ເດ້. ວົນມາຈຸດນີ້ ນ້ອງເພິ່ນກຳລັງຫຼິ້ນໂທລະສັບ ເຂົາເຈົ້າໂທຜູ້ບ່າວເດ້ນີ້ ໂທໂປໂລບໍ່ ຕະເວີນ ແກະແບບໂປໂລ ສຽງຜູ້ບ່າວເຂົາເຈົ້າໂທເດ້ທຸກຄົນ. ໂອເຄນະ ໄດ້ຊອກເຖິງກັນລະລວງລະ ສັນຍານເຕຣງຕໍ່ຕຽບ ກັນເຖາະນະ. ກັນເຖາະ ໜຶ່ງບາດເຖາະ ໂຄດໂຫດເລີຍທຸກຄົນເອີຍ ຕ້ອງຂຶ້ນໄປນັ່ງຢູ່ຕົ້ນໄມ້ນະ ສັນຍານບ້ານເຮົາມັນກາກເກີນ. ປໍຕຽບລະ ປໍຕຽບລະ. ເຂົາຕ້ອງຝຶກໂທຜູ້ບ່າວແຕ່ສ່ຳນີ້ເດ້ທຸກຄົນນະ. ສ່ຳນີ້ກໍອາຍຸປະມານ 14 15 ກໍຖືວ່າເປັນສາວແລ້ວນະທຸກຄົນ. ຕອນນີ້ກໍກຳລັງລົມຜູ້ບ່າວຢູ່ໃນຫັ້ນນະ. ຕ້ອງໄປນັ່ງຢູ່ຮ່ວມກັນ ເພາະວ່າສັນຍານອິນເຕີເນັດມັນບໍ່ຄ່ອຍຈະມີຫຼາຍຢູ່ບ້ານເຮົາ ກໍເລີຍເຂົາເຈົ້າມານັ່ງເປັນໝູ່ເປັນກຸ່ມໄດ້ ໃນຍາມກາງຄືນແຮງຄັກ ເຂົາເຈົ້າມາລົມ. ອັນນີ້ນະ ເຂົາຍັງບໍ່ທັນໄດ້ລົງອາບນ້ຳອາບຫຍັງເລີຍທຸກຄົນ. ນ້ອງເພິ່ນແຮງໂຄດໂຫດເລີຍ ຕ້ອງໄດ້ຂຶ້ນໄປນັ່ງຢູ່ເທິງເດ້ທຸກຄົນ. ນັ່ງສູງກວ່າໝູ່. ຊົນໂທເຂົາກີ້ ພໍແຮງຫາຕາເກັ່ງ. ໂອ້ ທຸກຄົນເອີຍ ສູງກໍປະມານແມັດປາຍ ນ້ອງເພິ່ນຈະຂຶ້ນນັ່ງນະ ຂຶ້ນນັ່ງຢູ່ຈຸດນີ້ທຸກຄົນເອີຍ. ເອື້ອຍເພິ່ນໄດ້ຫົດໃບພູ ທີ່ເຂົາເຈົ້າແຂ້ວແສດແຂ້ວຫຍັງຫັ້ນແຫຼະ. ໂອ້ ຫົດງ່າຍເດ້ທຸກຄົນເອີຍ ຕ້ອງໄດ້ສູບເອົາ. ອັນນີ້ກໍຖ້າວ່າມີໄຟກໍສະບາຍທຸກຢ່າງແລ້ວນະທຸກຄົນ. ນີ້ ເອື້ອຍເພິ່ນໄດ້ຫົດ ຈ້າ ເພາະວ່າອັນໃດຄັນຕະບຸນໂຣກ ມີແຕ່ເຮັດ ອາກາດຮ້ອນ ອາກາດຮ້ອນ ຖ້າເຮົາບໍ່ໄດ້ຫົດກະ ນ້ຳທີ່ເຂົາຫົດມັນຈະປຽກຊຶມໄປແຖວນີ້ແຫຼະທຸກຄົນເອີຍ. ຖ້າວ່າບໍ່ໄດ້ຫົດກະມັນຈະຫ່ຽວຈະອັນນັ້ນນະທຸກຄົນ. ອາກາດມັນເລີ່ມຈະຮ້ອນແລ້ວ ອີກຍັງ 2-3 ເດືອນ ກະຍັງພໍແຫ້ງ ອາກາດຮ້ອນທຸກຄົນ. ເຂົາເຈົ້າຕ້ອງໄດ້ຫົດແບບນີ້. ກຣຽງເຢັນເດ້ ເດີ ເກັນເບີຍກຣັກເອີຍ. ນ້ຳພື້ນດິນ ມັນຈະເຢັນໄດ໋ທຸກຄົນເອີຍ. ໂຍດເຍະເລີຍ ປຽກເບິດເລີຍນະ. ກອງຟືນເອື້ອຍເພິ່ນ ມັນຍັງດັ້ງເດີມ ຍັງຫາງ່າຍຢູ່ກັບການຫາຟືນເດ້ທຸກຄົນ. ນີ້ ເຕັມຕາລ່າງເຮືອນຢູ່ຟືນນະ. ທາງໂຕນີ້ຈະແມ່ນທາງລົງເສ. ເຮືອນຜັກນີ້ນະ ເຂົາຈະລົງເສດ້ວຍທາງໂຕນີ້ທຸກຄົນນະ. ອັນນີ້ຄືທາງໄປບ້ານອ້າຍເຄ້. ທາງໂຕນີ້ນະ ທາງແວ່ໄປບ້ານອ້າຍເຄເລີຍ. ແວ່ທາງນີ້ກໍອາດຈະຂຶ້ນເຂົ້າໄປໝູ່ບ້ານເຂົາເຈົ້ານະ. ໝູ່ບ້ານອ້າຍເຄກໍຖືວ່າທຸກຄົນກໍໜ້າຈະເຄີຍເບິ່ງວິດີໂອອ້າຍເຄກໍໜ້າຈະຮູ້ນະ ເປັນໝູ່ບ້ານທີ່ຍັງບໍ່ໄດ້ມີໄຟຟ້າທຸກຄົນເອີຍ ແຮ່ງດັ້ງເດີມກວ່ານີ້ອີກ. ເຮືອນຊານກະທຸກຄົນເອີຍ ມັນບໍ່ຄ່ອຍໄດ້ຮັ່ງມີປານໃດ ໝູ່ບ້ານອ້າຍເຄ ມີແບບເຮືອນທຳມະດານັ້ນແຫຼະ. ອັນນີ້ກະເຮືອນເຂົາເຈົ້າກະເປັນເຮືອນ ສ່ວນຫຼາຍກະມີແຕ່ເຮືອນແປ້ນນະ. ໝູ່ບ້ານອັນນີ້ເປັນໝູ່ບ້ານອ້າຍເຄຄືກັນ ທຳບ້ານດຽວກັນ. ອ້າຍເຄໄປສາກທາວເວີ ຫຼືໄປສາກໂທລະສັບ ສາກອີ່ຫຍັງກໍຕ້ອງເຂົ້າໄປສາກຢູ່ບ້ານເຂົານີ້ແຫຼະ. ອ້າຍເຄກໍຕ້ອງໄດ້ບອກທຸກຄົນຕະຫຼອດເລີຍທຸກຄົນ. ໂອ້ ກຣັກເພງກະໂມຣ ເພງຜູ້ສາວ ເຂົາຈະຟັງເພງແບບຕັ້ງຫວາຍອີ່ຫຍັງ. ເອົາ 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 ໂອ້ ຜູ້ສາວຂຶ້ນຫຼິ້ນໂທລະສັບ. ຖ້າວ່ານັ່ງຢູ່ນີ້ກະສັນຍານບໍ່ຄ່ອຍແຮງປານໃດ. ອັນນີ້ເຂົາເຈົ້າຕ້ອງໄດ້ຂຶ້ນຫຼິ້ນຈຸດນີ້ ສັນຍານແຮງກວ່າທຸກຄົນ. ໂອ້ ເພງຜູ້ສາວຄັກແທ້ ຄືວ່າມີເພງຕັ້ງຫວາຍມານຳ. ສະແຫຼະເດີ. ສັນຍານເດ້ງອີກແກ ສັນຍານເດ້ງເດ້ໄໝ ວ່າ ອ້າຍເຄຕ້ອງໄດ້ລັກຖ່າຍເຂົາເຈົ້າເດີທຸກຄົນເດີ ເຂົາເຈົ້າກຳລັງຫຼິ້ນຕິກຕັອກ ຕ້ອງໄດ້ລັກຖ່າຍເຂົາເຈົ້າວ່າເຂີນໆກ້ອງນະທຸກຄົນ ຕ້ອງໄດ້ລັກຖ່າຍລັກຫຍັງຈຶ່ງໄດ້ຖ່າຍເຂົາເຈົ້າ ຖ້າວ່າບໍ່ໄດ້ລັກຖ່າຍກໍບໍ່ໄດ້ຖ່າຍນະ ເຂົາເຈົ້າກໍອາຍໆແດ່ໜ້ອຍໜຶ່ງນະທຸກຄົນ ຍັງບໍ່ໄດ້ຊິນກ້ອງປານໃດ ຍັງບໍ່ໄດ້ລຶ້ງກັບກ້ອງນະ. ທາງພຸ້ນລະກໍສຽງຄົນແຊວໆ ຄືເຂົາເຈົ້າເຕະກະຕໍ້ເດ້ທຸກຄົນນະ. ທຸກໆຕອນແລງເຂົາເຈົ້າຈະລົງເຕະຕະຫຼອດແບບນີ້ເລີຍນະ ຕະຫຼອດແບບນີ້ແຫຼະ ເຂົາເຈົ້າຈະລົງເຕະ. ຖ້າເປັນຍາມຮ້ອນນະທຸກຄົນ ຖ້າເປັນຍາມຮ້ອນກໍຈຸດນີ້ຄົນມັກຢູ່ໄດ໋ ແລະອີກຢ່າງກໍຈຸດນີ້ມີສັນຍານເນັດທຸກຄົນ. ມັນເປັນຮົ່ມໄດ໋ ເປັນຮົ່ມເຢັນດີ ກົກໝາກມ່ວງມີຫຼາຍ ແລ້ວມັນເປັນຮົ່ມ. ໂອ້ ງົວມາຮ້ອງຕິດກັບຫູເລີຍ ແນ່. ເຮົາຕ້ອງໄດ້ເຂົ້າກ້ອງແລ້ວ ເຮົາມັກແລ້ວ ທຸກຄົນເອີຍ. ຖ່າຍໃສ່ຕິກຕັອກບໍ່? ຕະເວີນ ຖ່າຍໂດເກ. ເທຂີດສັນຍານນະບໍ່? ຮະ? ສີ່ຂີດ. ໂອເຄ ໄດ້ຖາມສັນຍານນ້ອງເພິ່ນ ສາມຂີດ. ໂອ້ ສັນຍານສາມຂີດກະຖືວ່າພໍຈະຫຼິ້ນໄດ້ເດ້ທຸກຄົນ ສັນຍານສາມຂີດນະ. ເຍຕິກຕັອກ ມາເຍຢູທູບບໍ່? ຮະ? ເຍຕິກຕັອກ. ນ້ອງເພິ່ນລະເບິ່ງຕິກຕັອກນະ ເຂົາເຈົ້າຈະມັກຕິກຕັອກສ່ວນຫຼາຍທຸກຄົນເອີຍນະ. ເຊໂມງແຕ່ບໍ່ເບດ ເຊໂມງ ເອົາວ່າ ເຊໂມງແຕ່ບໍ່ເບດ ເຊໂມງແຕ່ບໍ່ເບດ. ອໍ ອ້າຍເຄຕ້ອງໄດ້ຖາມນ້ອງເພິ່ນວ່າຈັກໂມງຊິລົງ. ໂອ້ ມັນຈະໂຄດໂຫດຕຶງມາກເລີຍ ນ້ອງໄດ້ຂຶ້ນຫຼິ້ນໂທລະສັບຢູ່ຈຸດນີ້ນະທຸກຄົນເອີຍ. ອ້າຍເຄໄດ້ຖາມນ້ອງວ່າຊິໄປອາບນ້ຳຈັກໂມງ ແລ້ວກະຕ້ອງໄດ້ຖາມດ້ວຍສັນຍອກສັນຍານນີ້ແຫຼະ. ມາແຕ່ອອກເມືອງເດ້ ມາແຕ່ຕະຫຼາດຕະຫຼີ່ເດ້ນີ້ເດ້ທຸກຄົນເອີຍ. ອ້າຍເຄໄດ້ຖາມນ້ອງນະ ມື້ກີ້ນ້ອງວ່າສັນຍານ 4G ແລ້ວຈະລົງອາບນ້ຳໃນຍາມຕອນແລງ. ມັນເປັນສາວງາມປະຈຳໝູ່ບ້ານນີ້ເລີຍເດ້ທຸກຄົນ. ສ ສາວງາມປະຈຳໝູ່ບ້ານນະ. ນ້ອງຄົນນີ້ແຫຼະທີ່ອ້າຍເຄໄດ້ຖ່າຍໃຫ້ທຸກຄົນໄດ້ເບິ່ງຕະຫຼອດເດີທຸກຄົນເອີຍ. ໂອ້ ຕອນນີ້ ເບິ່ງເຟສແມ່ນນະ ເບິ່ງເຟສ. ນ້ອງນ້ອຍຕົວເລັກເດັກດື້. ຮະ? ນ້ອງນ້ອຍຕົວເລັກເດັກດື້. ຊື່ເຟສນ້ອງເພິ່ນຄືວ່າຊື່ຍາວແທ້ບໍ່? ນ້ອງນ້ອຍຕົວເລັກເດັກດື້. ໂອ້ ຂຶ້ນບໍ່ເຮີ້ຍ ບາດນີ້ບໍ່ ຂຶ້ນບໍ່? ຢ່າແຫຼະ ອ້າຍເຄບໍ່ຂຶ້ນນະ ມັນເປັນແກ້ຕໍ່ລາແສງໄງ. ໝູ່ນ້ອຍບ້ານເຂົາເຈົ້ານີ້ມັນຍັງມີເດ້ທຸກຄົນເອີຍນະ ສີ່ຫ້າໂຕນີ້. ຖ້າວ່າມີຄົນມາຊື້ ບາງທີກໍເຂົາເຈົ້າຈະຂາຍເດ້ ໂຕລະ 500,000 ກີບ 500,000 ເງິນກີບນະ. ສ່ຳນີ້ທຸກຄົນເອີຍ ນີ້ແຫຼະ ໂຕ 500,000 ກີບ ສ່ຳນີ້ເຂົາເຈົ້າຈະຂາຍນະ. ອ້າຍເຄກໍເຄີຍເຫັນເຂົາເຈົ້າຂາຍຢູ່ບ້ານນີ້ແຫຼະນະ ແປດໂຕ ເຈັດໂຕ. ແມ່ກໍເປັນແມ່ຈ່ອຍໆນະທຸກຄົນ ແຕ່ວ່າລູກມັນຫຼາຍເດ້. ນີ້ແຫຼະ ນີ້ເປັນສວນ ແລ້ວກໍສວນທີ່ເຂົາເຈົ້າຍັງບໍ່ໄດ້ໃຊ້ງານ ສວນທີ່ເຂົາເຈົ້າບໍ່ໄດ້ໃຊ້ງານວ່າຊັ້ນຊະ. ຕັ້ງແຕ່ປີກາຍນະ ເຂົາເຈົ້າຈະບໍ່ໄດ້ປູກຜັກປູກຫຍັງ ກໍເລີຍເຂົາເຈົ້າປະ. ອັນນີ້ແມ່ນດິນຊາຍທີ່ເຂົາເຈົ້າຂົນມາແຕ່ເຊພຸ້ນແຫຼະ ແຕ່ນ້ຳເຊ ເຂົາເຈົ້າຈະເຮັດອັນນີ້ ຫ້ອງນ້ຳ ວິດຖ່າຍນະທຸກຄົນ ຫ້ອງນ້ຳເຂົາເຈົ້າ. ອັນນີ້ຄືທາງນີ້ເປັນທາງເຂົ້າທາງໝູ່ບ້ານອ້າຍເຄເລີຍ. ນີ້ເປັນສວນ ເຂົາເຈົ້າເຮັດງ່າຍແບບນີ້ໂລດ ງ່າຍແບບນີ້ເຂົາເຈົ້າເຮັດເດີທຸກຄົນ. ມາຢູ່ຈຸດນີ້ນະ ອາການເທົ່າກະເດີງກະເປິງກະ ອາການເທົ່າກະ ເອົາຕະນະ ແກ ເບິ່ງເຈົ້ານີ້ ນີ້ເທິງຕະພັດດົກເບິ່ງ ແກງເນາະ ແກງອາມັດ ອັນຕະແປກຫາກັນລະລະ ຮະ ກູກອຍວະ ຮະ ອາຊຸມຈັງຕະແກງບໍ່ ເຂົາເຈົ້າຊຸມຊື້ງົວເດ້ ກຳລັງເກັບຫາຄົນ ຫາຄົນຊິຫາຊື້ງົວນະ. ເຂົາເຈົ້າຕ້ອງໄດ້ຫາເກັບຫາຈົດຊື່ຄົນນະ ຖ້າວ່າເງິນກໍຈະຕົກຢູ່ຄູ່ລະ 300,000 ກີບ. ນີ້ແຫຼະ ເຂົາເຈົ້າກຳລັງເລາະຫາຄົນທີ່ຢາກກິນງົວ ເຂົາເຈົ້າຢາກຊື້ງົວ ຊື້ງົວສົດໆມາກິນເລີຍ. ເບະຄລັກດອງເປົານະ ຊື້ງົວສົດໆເອົາມາກິນເດ້ທຸກຄົນນະ. ຖ້າວ່າບໍ່ມີເງິນກະຕ້ອງຖືກຢູ່ເລີຍ ເຂົ້າເປືອກນັ້ນແຫຼະ ຄູ່ໜຶ່ງຕໍ່ໜຶ່ງສອບນະ ໜຶ່ງເປົາໜຶ່ງສອບ ໜຶ່ງສອບກໍຈະຕົກຢູ່ 300,000 ກີບ ຖ້າເຮົາຂາຍນະ ເຂົ້າເປືອກ ເຂົ້ານາເຂົ້າໄຮ່ກໍຄືກັນທຸກຄົນເລີຍ. ຖ້າວ່າໃຜມີເງິນໃຫ້ເງິນ 300,000 ຖ້າວ່າບໍ່ມີເງິນກໍຕ້ອງເອົາເຂົ້າເປືອກໜຶ່ງສອບ ໜຶ່ງສອບ ໂອເຄ. ເຂົາເຈົ້າກຳລັງເລາະຫາແລ້ວ ເລາະຫາຜູ້ທີ່ຢາກເຂົ້າຮ່ວມນະ ເຂົ້າຮ່ວມຢາກກິນເດີທຸກຄົນເອີຍ. ນີ້ແຫຼະວິຖີຊີວິດນະ ຕອນນີ້ກໍຕອນແລງ. ຕອນນີ້ອ້າຍເຄມາຢືນຢູ່ທີ່ກາງບ້ານເລີຍນະທຸກຄົນ. ອັນນີ້ຄືເສັ້ນທາງເຂົາເຈົ້າຈະລົງໄປອາບນ້ຳອາບໃນນັ້ນແຫຼະທຸກຄົນເອີຍ. ນີ້ເສັ້ນທາງຕົວນີ້ນະ. ອ້າຍເຄມາຢືນຢູ່ຈຸດນີ້. ອັນນີ້ກໍແມ່ນນະ ເຮືອນຊານກໍມີແຕ່ເຮືອນແປ້ນແຫຼະທຸກຄົນເອີຍ. ເຮືອນແປ້ນຫຼາຍກວ່າ. ອັນນັ້ນຄືເຮືອຈັກ ຈັກເຮືອ ຈັກເຮືອເດ້ທຸກຄົນ. ເຂົາເຈົ້າມາແບກຂຶ້ນມາແຕ່ເຊ ເຂົາເຈົ້າມາພາກໄວ້ຢູ່ໃນເຮືອນເຂົາເຈົ້ານີ້ແຫຼະນະ. ທຸກຄົນກະໜ້າຈະເຄີຍຮູ້ແຫຼະ. ອ້າຍເຄກະຈະຖ່າຍໃຫ້ທຸກຄົນໄດ້ເບິ່ງຕະຫຼອດເລີຍຈຸດນີ້ທຸກຄົນເອີຍ. ບັນຍາກາດຕອນແລງກາງໝູ່ບ້ານແບບນີ້ແຫຼະ. ຄືມັນສຽງດັງແທ້ ສຽງດັງແທ້ ດັງງີໆຢູ່. ເຂົາເຈົ້າກຳລັງຕັກນ້ຳເລີຍ ເຂົາເຈົ້າກຳລັງສູບນ້ຳ. ເຂົາເຈົ້າມາຂາຍເຫຼັກ ມີພໍ່ຄ້າເຫຼັກນຳ ພໍ່ຄ້າເຫຼັກມາຊື້ເຖິງບ້ານເລີຍ ຊື້ກະປ໋ອງຊື້ຫຍັງເດີ. ໂອເຄເຈ້ ນີ້ແຫຼະ ໜ້າຕາຍໄປເລະ ມັນເດັກນ້ອຍເຈີ. ທຸກຄົນ ເຂົາເຈົ້າມາງອ ເຂົາເຈົ້າຢາກຂາຍ ເປະ ເປະກະເຈະດອດເອົາຕະບັນເລື່ອງເດີ. ໂອເຄ ໄປອັນນີ້ ໄປຕະບັນເລື່ອງ ຕະລັກໜຶ່ງລະ ແຕ່ລະກ່ຽວກັບເປັນ ຄັນໄປເທີມກິເປຍແໜ້ນ ໃຫ້ຕິດຕາມ ເອີຍ ກະກ່ຽວນີ້ຊື່ມີເປຍແໜ້ນ ເປຍຢາແໜ້ນ ຄັນເປຍຢາກີຕະເໝິມເປຍຢາແໜ້ນ ເປຍຕະກ່ຽວນີ້ຊື່ອີກ່ຽວດອກ ເອົ້າ ຮຽບເລີຍ ຕະປະດອລ ຕະປະດອລກັດວົງເກຣາະກະແຈນ້ອງຄຳປະດອລນີ້. ເຂົາມາຊື້ເຫຼັກນະ ມີພໍ່ຄ້າຊື້ເຫຼັກມານຳທຸກຄົນ ເຂົາມາຂາຍເຫຼັກຂາຍຫຍັງນີ້ແຫຼະ ຕອນແລງໆກໍມາເລາະຊື້ແຖວນີ້ ເຂົາເຈົ້າກໍໄດ້ເດ້ ໂລລະ 2000 ຫຼືວ່າ 3000 ອາເຄກໍຍັງບໍ່ໄດ້ຖາມເຂົາເຈົ້າທຸກຄົນ. ກະປ໋ອງເບຍມັນເປັນຖັງຂະຫຍະ ມັນເປັນຂະຫຍະເບຍທີ່ເຂົາເຈົ້າກິນ. ຊິງຕັງ ຊິງ 30. ເປຍ ເປຍ. ເປາະເຈີ ເປາະເຈີ. ເຂົາເຈົ້າມາຊື້ກະປ໋ອງເບຍກໍຖືກໂລ 10,000 ກີບໄດ໋. ອ້າຍເຄວ່າໂລ 2,000 ນະ ອ້າຍເຄໄດ້ຖາມພໍ່ຄ້ານະ. ເອົາແມ່ ບໍ່ເປັນດະ. ຕິກຕອກ ມັນຕັ້ງຕິກຕອກຕິ. ໂອ້ ອ້າຍເຄຖາມນ້ອງເພິ່ນກະບໍ່ໄດ້ຕອບນະທຸກຄົນ. ອ້າຍເຄຖາມວ່າຄົນດຽວບໍ່ ຊິລົງອາບນ້ຳ ປະມານນັ້ນແຫຼະ. ພັນ ໄປ ໄປເດີ. ຂອງຍາວ ໂມໂນ ໂມເຢຍຍາວ. ເຂົາເຈົ້າຈະໄປຕັກນ້ຳໄດ໋ໂຕນີ້. ກິໂລ 14 14 ໂລ ພໍດີເລີຍ ພໍດີ 14 ໂລ. ອັນນັ້ນເປັນ 14 ໂລເດ້. ສຽງໄກ່ຂັນໃນຍາມຕອນແລງ ມັນບໍ່ຄືກັບຍາມຕອນເຊົ້າເດ້ທຸກຄົນເດ້. ຕອນນີ້ນ້ອງເພິ່ນກະກຳລັງຕັກໜອກຕັກນ້ຳນະ ກະກະກຽມນ້ຳຫຍັງນີ້ແຫຼະ. ນີ້ຄືເສັ້ນທາງລົງເຊທຸກຄົນເອີຍ. ນ້ອງເພິ່ນກະຈະຂຶ້ນມາແຕ່ຕັກນ້ຳບາດານນີ້ແຫຼະນະ. ແຫມ ທຸກຄົນເອີຍ ບັນຍາກາດຍາມຕອນແລງນະ ຍາມຕອນແລງໃນໝູ່ບ້ານທຸກຄົນເອີຍ ຢ່າງທີ່ທຸກຄົນໄດ້ເຫັນເດີທຸກຄົນເອີຍ ເຂົາເຈົ້າຈະພາເຮັດນັ້ນເຮັດນີ້ນະ ຊື້ເຫຼັກຊື້ຫຍັງທຸກຄົນເອີຍ. ສ່ວນຜູ້ສາວກໍຈະໄປອາບນ້ຳອາບໃນ. ອ້າຍເຄວ່າຊິລົງຖ່າຍໃຫ້ທຸກຄົນໄດ້ເບິ່ງຜູ້ສາວ ແຕ່ວ່າມັນບໍ່ໄດ້ມາ ມັນຊົນລະວົນສັບສົນກັບເມຍເຂົານະ ກໍເລີຍບໍ່ໄດ້ຖ່າຍທຸກຄົນເອີຍນະ. ມີແຕ່ໃຫ້ທຸກຄົນໄດ້ເບິ່ງສ່ຳນີ້ແຫຼະນະ ວິຖີຊີວິດ ການໃຊ້ຊີວິດໃນໝູ່ບ້ານຊົນນະບົດຢູ່ໃນເຂດນີ້ ຢູ່ໃນ ສປປ ລາວ ນະ. ເອົາ ທຸກຄົນເອີຍ ຂໍຂອບໃຈທຸກຄົນທີ່ຮັບຊົມ ແລະ ກົດໄລກົດແຊວິດີໂອນີ້ທຸກຄົນເອີຍ. ສຳລັບວິດີໂອນີ້ ອ້າຍເຄຈະຂໍຈົບໄວ້ສ່ຳນີ້ກ່ອນທຸກຄົນເອີຍ. ຢ່າລືມຕິດຕາມວິດີໂອໃໝ່ຕໍ່ໄປທຸກຄົນເອີຍ. ບາຍບາຍທຸກຄົນ.